ນີມາຕໍ່ເນາະ ເພາະວ່າພັກທ່ຽງໄປຫວ່າງກີ້ນີ້ ແລ້ວສາວນິດກໍເມືອຫາກິນເຂົ້າກິນນ້ຳເນາະ ແລ້ວບັດນີ້ກໍມາຕໍ່ ແລ້ວສາວນິດຊິຖ່າຍພາບບັນຍາກາດໂດຍລວມເນາະ ຂອງງານບຸນຊ່ວງເຮືອແຂວງເຊກອງ ຊິເປັນຈັ່ງໃດແຫຼະ. ຕອນນີ້ຮູ້ສຶກວ່າຢາກມີແດດແດ່ແລ້ວເນາະ ກໍເລີຍມາໃສ່ໝວກໃສ່ຫຍັງຄັກແດ່. ດຽວໄປເບິ່ງບັນຍາກາດໂດຍລວມຂອງງານບຸນຊ່ວງເຮືອແຂວງເຊກອງນຳກັນເດີ້. ມາຄົນດຽວເຊັ່ນເກົ່າເຊັ່ນເຄີຍທຸກຄົນ ເພາະວ່າຄົນອື່ນເຂົາເຈົ້າກະຫຼິ້ນບຸນຫຼິ້ນສິນໝົດເນາະ ກະບໍ່ຕິເພິ່ນ. ຮູ້ສຶກວ່າຄົນຫຼາຍແຮງທຸກຄົນ ແບບວຸ່ນວັ່ນວຸ່ນວັ່ນຢູ່ເນາະ. ອັນນີ້ແມ່ນເປັນບັນຍາກາດຍາມແລງເດີ້. ເອົາ ແລ້ວເຮົາໄປເບິ່ງນຳກັນເນາະ ວ່າງານນີ້ບ້ານໃດຊິໄດ້ຊິງແຊ້ມຂອງແຂວງເຊກອງເນາະ. ທາງຟາກເບື້ອງນີ້ກໍເນາະ ຫຼາຍແຮງ. ໂອ້ ຄືຊິຮ້ອນແດດແລ້ວບັດນີ້ທຸກຄົນ ຄືຊິຮ້ອນແດດ ແຕ່ກໍບໍ່ເປັນຫຍັງເນາະ ຮ້ອນແດດກໍບໍ່ເປັນຫຍັງ ຮ້ອນແດດກໍບໍ່ເປັນຫຍັງເນາະ ເຮົາມັນເລືອດນັກສູ້ຢູ່ແລ້ວ ສີທົນໄດ້ເນາະ ຮ້ອນແດດກໍບໍ່ເປັນຫຍັງ. ເທິງຮ້ອນແດດເທິງຂີ້ໄງ່ທຸກຄົນ. ຮອດຂັ້ນໃດລະ? ຮອບຊິງຊະນະເລີດເດີບັດນີ້ທຸກຄົນ. ມາບັດນີ້ຮອບຊິງຊະນະເລີດ ຄົນຫຼາຍກ່ອນເກົ່າ. ດ້ວຍສາຍຕາ ກະຖືວ່າເມືອງລະພາມເນາະ ເມືອງລະພາມນີ້ ຊຸດສີແດງໆນີ້ກະນຳມາແລ້ວ ຕີໜຶ່ງຂຶ້ນມາແລ້ວວ່າຊັ້ນ ກາຍມາແລ້ວ ວ່າຊັ້ນ ມາແລ້ວ ເມືອງລະພາມເຮົານຳຂຶ້ນມາຕິກໆ ນຳຂຶ້ນມາຕິກໆແລ້ວ ເອົາ ເມືອງລະພາມເບິ່ງຢູ່ໃສ ເມືອງລະພາມ ເມືອງລະພາມ ເມືອງຈາມືດ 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 ຊິຂຶ້ນມາແຊງເມືອງລະພາມໄດ້ຫຼືບໍ່? ເມືອງລະພາມເຈົ້າພາບ ລະພາມເຈົ້າພາບບໍ່ທຳມະດາ ບໍ່ໄປຫວັງຄືວ່າຂອງແທ້ຂອງຈິງ ຕິກໆ ຈັນໆ ໃນການພາຍ ຈະວາງເປົ້າໝາຍທີ່ລັກສະນະບໍ່ ສຳລັບລະພາມເຈົ້າພາບ ໃນຊຸດສີແດງ ອາຍຸພາບຄຳໄຊ ມາເບິ່ງດັກຈຶງ ດັກຈຶງ ຄົນຊົມດີ ຄົນຊົມດີ ມາແລ້ວ ບາດນີ້ດັກຈຶງກັບລະພາມ ບ້ານໃກ້ເຮືອນຄຽງ ດັກຈຶງກັບລະພາມ ລະພາມ ຊຸດສີແດງໆ ນຳຂຶ້ນມາແລ້ວ ນຳຂຶ້ນມາແລ້ວ ອອກມາຈັ່ງໃດ ດັກຈຶງຈະຕາມທັນ ຫຼືບໍ່ ລະພາມ ດັກຈຶງ ລະພາມ ດັກຈຶງ ລະພາມ ດັກຈຶງ ເຂົ້າເສັ້ນໄຊ ລະພາມເຂົ້າເສັ້ນໄຊ. ແກ້ໄດ້ຢ່າງສວຍງາມ ເຂົ້າສູ່ຫຼັກໄຊ ເຈົ້າລະພາມໃສ່ຊຸດສີແດງໆ ວ່າຊັ້ນນະ ຢູ່ເມືອງຄຳໄຊ ສາວດັກຈຶງໃສ່ຊຸດສີຂາວ ຢູ່ເມືອງປາກໄຮເຮືອ ກໍຖືວ່າລະພາມເປັນຜູ້ເຂົ້າເສັ້ນໄຊກ່ອນ. ສີນ້ຳຕານດີບໍ່ ສີນ້ຳຕານດີບໍ່ ເຂົ້າໄປດີເຂົ້າໄປ ບໍ່ປະສົງວ່າຈັ່ງໃດ ຢ່າປ່ອຍວາງ ເອົາຂອງຊິງຊະນະເລີດໃສ່ບໍ່ ຕໍ່ໄປ ຍັງເຂົ້າມາ ມາເບິ່ງກັນ ມາເລີຍເດ້ ມາເລີຍ ມາເລີຍ ມື້ນີ້ບໍ່ແມ່ນມາກິນເສຍຈານເຕີມບໍ່ ຫຼືບໍ່ກິນເຫຼົ້າບໍ່ ວ່າຈັ່ງໃດ ວ່າຈັ່ງໃດ ພະລະກຳລັງ ບ້ານທ່າຫຼວງເຮົາ ຈະຕາມທັນຫຼືບໍ່ທັນ ບ້ານທ່າຫຼວງຊຸດສີຟ້າ ຈະຕາມທັນຫຼືບໍ່ທັນ ສະປີດເຂົ້າໄປ ໃສ່ເກຍ 4 ຂະຢີ້ເກຍ 5 ຂາເຂົ້າໄປ ຕອນນີ້ມາສອງແຂນສະປີດແລ້ວ ມາແລ້ວ ເອົາ ທ່າຫຼວງ ມາແລ້ວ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  ທ່າຫຼວງ ເຂົ້າເສັ້ນໄຊ ເຮັດໜ້າທີ່ ໂອ້ຍ ສຸດບົດສຸດປາຍໄປເລີຍ ເອົາຂາດກັນໄປເລີຍ. ຖືວ່າ ປກສ ແຂ່ງສອງຮອບ ຊະນະສອງຮອບແລ້ວ ກະຖືວ່າສອງລຳນະ ສອງຮອບ ຊະນະສອງເທື່ອ ກະຕ້ອງເຊັນໃຫ້ຄົບເນາະ ກະຖືວ່າ ປກສ ຊະນະເລີດ ຄ່າເສຍເນາະ ຄ່າເສຍຫຼາຍແຮງບ້ານປາໂພນ. ເຮືອລຳນັ້ນມາກ່ອນ. ຝົນກະຕົກທຸກຄົນ ແດດອອກແຕ່ວ່າຝົນຕົກເນາະ. ນີ້ໆ ມາແລ້ວທາງນັ້ນ ທ່າເຊຍທາງຫຼັງ. ມີຄັນ ແລະທີທ້າຍເນາະ ໄດ້ຈົບສະຫຼາກແມ່ນ້ຳເນາະ ບ້ານສອງພົບກັບບ້ານສູງເນາະ ຖືວ່າມາຈາກແຂວງອັດຕະປືຄືກັນເນາະ. ອອກມາແລ້ວ ຜົມຂຽນໄວ້ທາງສັງຄົມຂອງບ້ານພະຫຼວງເນາະ ສຳລັບບ້ານພະຫຼວງນີ້ ບ້ານຫຼວງແມ່ນຢູ່ເມືອງຜາໄຊ ບໍ່ມີໃຜຖອຍ 11 ຂົງເຂດສາທາລະນະສັງຄົມ ຂົງເຂດສາທາລະນະສັງຄົມ ມາໃນຊຸດສີຟ້າ ມາໃນຊຸດສີສົ້ມ ມາວັດກັນນີ້ ເອົາສຸດທ້າຍ ຄາເສື້ອ ຄາເສື້ອ ໃຜຊິເປັນໃຜ ໃຜຊິເປັນຂີ້ໃນມັນ ຈິງໆ ກັນໄດ້ຊະເນາະ ໂອ້ໂຫ ຊິຕັດສິນວ່າຈັ່ງໃດ ເບິ່ງກ້ອງຄືນຕົວນີ້ ບໍ່ທັນໄດ້ວ່າກັນເທື່ອເນາະ. ມາລຸ້ນມາມ່ວນທີ່ໄທບໍ່ໄດ້ເນາະ ກະເຊັດບໍ່ໄດ້ແລ້ວ ຊິມາມ່ວນບໍ່ໄດ້ ຖ້າບໍ່ມ່ວນກໍບໍ່ທັນໄດ້ຮູ້. ມາລວມໆກັນຕົວສະຫຼາກເດີ 19 22 ທີ 3 ເນາະ ບ້ານປາໂຕກ ບ້ານດົງຫຼວງ ແລ້ວກະບ້ານດອນ ນະຄອນພັດທະນາຊົນຊົນ ຍົກສະຫຼາກເນາະ. ກໍຖືວ່າເປັນພາລະກິດອັນຕັ້ງໃຈ ໄດ້ທັງຜູ້ແພ້ເນາະ ໂດຍສະເພາະກັນມາປະທ້ວງເນາະ ກິນກັນບໍ່ຂາດເນາະ ປີໜ້າຂໍແກ້ມືອີກເດີວ່າຊັ້ນເນາະ. ທີມຍິງ ທີມຍິງ. ແບບນີ້ກູບໍ່ຢາກເສຍນະ ມັນບໍ່ເດືອດ ຍັງບັກຢ່ານະເສຍກັນ. ເຂົ້າສູ່ເສັ້ນໄຊ ເສຍດາຍວ່າທາງພັກການເມືອງເຂົາຕາມບໍ່ທັນ ທາງພັກການຄ້າເຂົາເສັ້ນໄຊກ່ອນ ອັນນີ້ເປັນເລື່ອງສູດເດີ ສູດ 12 ສີພາຍ ກໍຖືວ່າ ເຈົ້າທີ່ມາ ເຈົ້າທີ່ໄປ ເຈົ້າທີ່ມາ ເອົາ ເຈົ້າ ເຈົ້າເຂົ້າ ເຈົ້າເຂົ້າ ເສັ້ນສີແດງ ຫ່າງກັນແຮງ. ເອົາ ບໍ່ມີໃຜໄດ້ປຽບເສຍປຽບ ພີ່ນ້ອງເອີຍ ກົມໆ ເງີຍໆ ເນາະ ຄຸບຍາວໆ ຄຸບຍາວໆ ສາວເລິກໆ ສຳລັບນັກສີພາຍຂອງເຮົາ ຄຸບຍາວໆ ສາວເລິກໆ ຕອນນີ້ພະລະກຳລັງດີ ສີພາຍດີ ເຮືອດີ ວ່າຊັ້ນນະ ແຕ່ມາເບິ່ງ ໄລຍະສຸດທ້າຍ ໃຊ້ພະລະກຳລັງ ມາເບິ່ງພະລະກຳລັງທາງເຮືອແຈ້ງເປັນລະບາດ ເຮົາຈະວາງເປົ້າໝາຍທາງໃສໄດ້ບໍ່? ມາເບິ່ງທາງເຮືອ ນວິໄສ ນອນວິໄສຢູ່ບ້ານ ບ້ານຄຸນເດຍ ແຕ່ວ່າຕາມມາຂຶ້ນໃນຊຸດສີຟ້າ ມາບໍ່ແມ່ນໃຜແນ່ນອນ ຈະວາງເປົ້າໝາຍທີ່ຫຼັກໄຊ. ສູສີກັນມາ ສູສີກັນມາ ພີ່ນ້ອງ ສູສີກັນມາ. ສະປີດຂຶ້ນແລ້ວ ໃສ່ເກຍສີ່ ຂະຢີ້ເກຍຫ້າ ສະປີດຂຶ້ນແລ້ວ ສະປີດຂຶ້ນແລ້ວ ເພິ່ນວ່າ ເປັນເກຍໂອໂຕ້ ເພິ່ນວ່າ ບໍ່ໄດ້ກໍຂຶ້ນເອງນີ້ ເພິ່ນວ່າ ເປັນເກຍໂອໂຕ້ ບໍ່ໄດ້ກໍຂຶ້ນເອງ ເພິ່ນວ່າ ມາແລ້ວ ສູສີກັນ ໃສ່ເສັ້ນໄຊ ໃສ່ ພີ່ນ້ອງເອີຍ. ລາວວ່າເປັນເກຍໂອໂຕ້ ພີ່ນ້ອງເອີຍ ບໍ່ເລັ່ງກໍສະປີດຂຶ້ນເອງ ເພິ່ນວ່າ. ກໍສຳລັບບ້ານດອນວິໄສກໍເຮັດເຕັມທີ່ນະ ເພິ່ນວ່າບໍ່ເປັນຫຍັງດອກເນາະ ກິລາກິນກັນ ຄວາມສຳພັນຍັງຄືເກົ່າ ພີ່ນ້ອງເອີຍ ຄວາມຮັກຄວາມແພງນະ. ອີກຜູ້ໜຶ່ງເນາະ ຂອງຂອບຄຸນໃຈທ່ານຜູ້ສະໜັບສະໜູນຢ່າງເປັນທາງການ ທະນາຄານພັດທະນາລາວຊະເນາະ ມອບເງິນປະກອບສ່ວນເປັນຈຳນວນ ບັນດາທ່ານບັນດາແຂກເນາະ ມາຊົມມາເຊຍ ເຕັມໃຈໃຫ້ນັກກິລາເຮືອຊ່ວງຂອງເຮົາ. ອ້າວ ສູສີກັນມາຢູ່ຕອນນີ້ ສຳລັບບ້ານດ່ານ ແລະ ບ້ານປາກໂທນ ທີມຍິງ 19 ຮອດ 22 ສີພາຍປະເພນີ. ວ່າຈັ່ງໃດແມ່ນໃຜຈະເປັນໃຜ ລອງເຂົ້າມາຕາມເຕັກນິກທັກສະໃນການພາຍ ມາເບິ່ງທາງດ້ານບ້ານດ່ານ ບ້ານດ່ານ ຖືວ່າຂອງແທ້. ປັດຈຸບັນເຮືອກໍຄູ່ຄີງສູສີລົງມາແລ້ວ ແມ່ນໃຜຈະແນ່ນອນຈະວາງເປົ້າໝາຍທີ່ຫຼັກໄຊ. ເອົາ ປາກໂທນຂອງແທ້ຂອງຈິງຢູ່ເມືອງປາກຫ້ວຍເໜືອ ພົບກັບບ້ານດ່ານຢູ່ເມືອງຜາໄຊ ໃຜຊິເປັນໃຜ ບຶດຈຳບຶດ ບຶດຈຳບຶດ ວ່າຈັ່ງໃດບ້ານດ່ານ ວ່າຈັ່ງໃດ ຕາມສາຍຕາແລ້ວ ຕາມຄະນະກຳມະການແລ້ວ ບ້ານດ່ານນຳໜ້ານິດໆ ວ່າຊັ້ນ ຫ່າງກັນໄປເທື່ອລະ ຫ່າງກັນໄປເທື່ອລະ ຄັນເພິ່ນວ່າ ມອບໃຫ້ທາງອາຈານເພິ່ນບາດນີ້. ເບິ່ງໜ້າກັນບໍ່ໄດ້ແລ້ວ ເບິ່ງໜ້າກັນບໍ່ໄດ້ແລ້ວ ແມ່ນໃຜຈະແນ່ນອນວາງເປົ້າໝາຍທີ່ຫຼັກໄຊ. ມາເບິ່ງຄູ່ຄີງສູສີຕາມລົງມາແລ້ວ ມາເບິ່ງແມ່ນໃຜ ມາເບິ່ງຈະວາງເປົ້າໝາຍ ບ້ານປາກໂທນ ປາກໂທນວ່າຈັ່ງໃດ ຢູ່ພ້ອມປາກຫ້ວຍເໜືອ ຕາມຄຳວ່າຈິງຊິມາ ຊິມາເຈົ້າຂຶ້ນມາ. ມາເບິ່ງຕົວຈິງ ບ້ານດ່ານຕີຕື້ນແຊງຂຶ້ນມາແລ້ວ ສຳລັບບ້ານດ່ານ ທີມຍິງບ້ານດ່ານ 19 ຮອດ 22 ສີພາຍຕີຕື້ນຂຶ້ນມາແລ້ວ ນຳໜ້າບ້ານປາກໂທນມາແລ້ວ ກາຍມາແລ້ວ ກາຍມາແລ້ວ ວ່າຈັ່ງໃດບ້ານປາກໂທນຈະນຳທັນຫຼືບໍ່ທັນ? ປາກໂທນນຳຂຶ້ນມາຕິກໆ ປາກໂທນນຳຂຶ້ນມາຕິກໆ ປາກໂທນກໍບໍ່ຍອມ ບ້ານດ່ານກໍບໍ່ຍອມຄືກັນ ມາວັດກັນດ້ວຍພະລະກຳລັງເຕັກນິກໃນຮອບສຸດທ້າຍ 50 ແມັດສຸດທ້າຍ ໃຜຊິເປັນໃຜ ໃຜຊິເປັນຂີ້ແມງມັນ? ອອກສະຕາດ ອອກສະຕາດ ປາກໂທນວ່າຈັ່ງໃດ ປາກໂທນ ປາກໂທນຕາມມາຕິດໆ ມາ ຊິມາ ເຈົ້າຂຶ້ນມາ ບ້ານດ່ານ ບ້ານດ່ານ ຂອງແທ້ຂອງຈິງຢູ່ປາກຜາໄຊ ຕາມຄຳວ່າແບບສະບາຍ ມາເບິ່ງຄູ່ຄີງສູສີ ມາເບິ່ງແມ່ນໃຜຈະແນ່ນອນ ວາງເປົ້າໝາຍທີ່ຫຼັກໄຊ. ບ້ານດ່ານສະປີດຂຶ້ນ ບ້ານດ່ານສະປີດຂຶ້ນ ວ່າຈັ່ງໃດບ້ານປາກໂທນ ຕອນນີ້ຍັງບໍ່ທັນ ຍັງບໍ່ທັນ ຍັງມີໂອກາດຕາມທັນຢູ່ ບ້ານດ່ານສະປີດຂຶ້ນແລ້ວ ບ້ານດ່ານສະປີດຂຶ້ນແລ້ວ ບ້ານດ່ານ ປາກໂທນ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  ເຂົ້າສູ່ເສັ້ນໄຊ. ນະ ກະຖືວ່າ ເອົາ ກະຖືວ່າປັກປັກສິບເພິ່ນ ຊົມເຊີຍທັງສອງທີມ ທັງສອງທີມໄປແລ້ວ ແຕ່ວ່າບ້ານປາກໂທນຊິຕາມທັນຫຼືບໍ່ທັນ? ວ່າຕາມເຂົ້າເສັ້ນໄຊ ບ້ານເຈົ້າ ບ້ານຫຼວງ ຕາມກັບບ້ານຫຼວງ ບ້ານຫຼວງ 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 ເຂົ້າເສັ້ນໄຊ ສະໃຈຫຼາຍເພິ່ນວ່າມື້ນີ້ ໂອ້ຍເນາະ. ທັງທ່ານຄະນະຜູ້ວ່າຊະເນາະ ກະຖືວ່າບໍ່ຖິ້ມບໍ່ປະ ມາແນ່ນອນ ບ້ານດ່ານພົບກັບຂົງເຂດປະຊາສັງຄົມ ຄູ່ຄີງສູສີ ຫົວເຮືອຍັງສະເໝີກັນໃນຮອບທີສາມ ທີສີ່ ທີຫ້າ ວ່າຊັ້ນ ຍົກສີ່ຍົກຫ້າ ມາວັດກັນດ້ວຍພະລະກຳລັງພີ່ນ້ອງ ເອົາ ມາວັດກັນດ້ວຍພະລະກຳລັງ ຄູ່ຊິງ ຄູ່ຊິງຊະນະເລີດ ພີ່ນ້ອງເອີຍ ຄູ່ຊິງຊະນະເລີດ ລະຫວ່າງຂົງເຂດວັດທະນະທຳສັງຄົມ ພົບກັບບ້ານດ່ານ ນະ ເອົາ ວ່າໃຜຈະໄດ້ຂັນໄປຄອງຕອນນີ້ ຕອນນີ້ຖືວ່າບ້ານດ່ານ ທັງດ່ານ ບ້ານດ່ານໜີຫ່າງ ບ້ານດ່ານໜີຫ່າງ ບ້ານດ່ານໜີຫ່າງໄປ ຂົງເຂດວັດທະນະທຳສັງຄົມ ແຊງເຂົ້າມາແລ້ວ ແຊງເຂົ້າມາແລ້ວ ວັດທະນະທຳສັງຄົມ ແຊງເຂົ້າມາແລ້ວ ວ່າຈັ່ງໃດ ວ່າຈັ່ງໃດ ບາດນັ້ນ ບາດນັ້ນ ວ່າຈັ່ງໃດ ມີຮອງໄລ່ຂັນຫຼືບໍ່? ດຸເດືອດຂຽວຂາ ດຸເດືອດຂຽວຂາ ບາດນັ້ນ ບາດນັ້ນ ເປັນຈັ່ງໃດ? ບໍ່ຈະວາງຮັກສາ ແຊມໄດ້ມາຕາມເຂົ້າມາ ໂຄເຄ ໂຄເຄ ວ່າຈັ່ງໃດ? ສູສີດ້ວຍຄວາມຈຸເຈົ້າ ເອົາ ບາດນັ້ນ ເຂົ້າ ໂຄເຄ ບາດນັ້ນ ໂຄເຄ ບາດນັ້ນ ເຂົ້າເສັ້ນໄຊ. ໂອ້ ບາດນັ້ນມາແຮງ ບາດນັ້ນມາແຮງ ເຮືອຖາກຢູ່ພູຫຼວງພຸ້ນນາ. ໂອ້ ຖືວ່າໄປແຮງແຊງໄປແລ້ວເນາະ. ເອົາແລ້ວ ສຳລັບຮອບຊິງຊະນະເລີດປີນີ້ໄດ້ແກ່ ເຮືອນ້ອຍແປດສີພາຍ ບັນດານໄດ້ຊິງແຊ້ມເດີ. ແລ້ວສຳລັບເຮືອປະເພນີ ທີໜຶ່ງແມ່ນບັນດານ, ທີສອງບ້ານປາກໂທນທີມຍິງ, ທີສາມບ້ານໂນນມີໄຊ. ແລ້ວສຳລັບເຮືອສູດປີນີ້ແມ່ນ ປກສ ແຂວງໄດ້ຊິງແຊ້ມເດີທຸກຄົນ. ເອົາແລ້ວ ສຳລັບງານແຂ່ງເຮືອປະຈຳປີ 2025 ທີ່ແຂວງເຊກອງໃນຄັ້ງນີ້ ກໍໄດ້ຈົບໂຕລົງໄປພຽງເທົ່ານີ້ ແລ້ວປີໜ້າມາພໍ້ກັນໃໝ່ເດີທຸກຄົນ. ໂອເຄ ບັດນີ້ກະຮອດວາລະສຸດທ້າຍແລ້ວເນາະ. ຕອນນີ້ສາວນິດກະກຳລັງເດີນທາງກັບເດີທຸກຄົນ. ໄປເລາະມາແຕ່ເຊົ້າເນາະ ໄດ້ເຄື່ອງນຸ່ງໜ້ອຍໜຶ່ງເນາະ. ເອົາ ແລ້ວສຳລັບຄລິບນີ້ເນາະ ສາວນິດກະຊິໄດ້ຂໍໂຕຈົບໄປພຽງເທົ່ານີ້ເດີທຸກຄົນ. ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເນາະ.